ເນາະ ຢູ່ພີ້ກໍມີຄືກັນ. ລາວມີຜົວແລ້ວບໍ່? ມີຜົວແລ້ວ? ຕອນນັ້ນມີ ແຕ່ວ່າປະກັນ. ຍັງບໍ່ມີລູກບໍ່? ມີບໍ່? ມີ. ຢູ່ເຮືອນ. ລາວຄິດວ່າເຈົ້າຖາມ ບໍ່ ບໍ່ ອັນ ບໍ່ມີ. ມາເຮັດກິນຢູ່ນີ້ ມັນກະຊົງຊິມີເຫື່ອມີແຮງແລ້ວບາດນີ້ ມັນກົນມັນຮອດບໍ່ໄດ້ຊ້ຳໄປຈັກໝູ່ ເພາະວ່າກິນຕຳໝາກຫຸ່ງ ມັນຊິທ່ຽວແລ່ນເຂົ້າແຕ່ປ່າບໍ່ຈັກດອກເນາະ. ອັນນີ້ເດ້ຊັ້ນ ຜູ້ໃດນີ້? ຊື່ນີ້ໃດນີ້? ຊື່ຮອນ. ຮະ? ຊື່ຮອນ. ຊື່ຮອນ. ໂດຍ. ຮອນ ເຮົາຮອນ ເຮົາຫຍັງນີ້ບໍ່? ແມ່ນ. ຮອນກະເຕົານີ້. ໂອ້ຍ ຄົນນີ້ຍັງຊື່ຮອນ. ຊື່ຮອນ ເຮັດ ພີ່ນ້ອງເອີຍ ໂອ້ ໃສ່ຫຼາຍແຊບຫຼາຍ ເຮັດພໍແລ້ວເນາະ. ໃສ່ຫຼາຍແຊບໜ້ອຍ. ຂົນຄູ່ເຍຍໆ ໂອ້ ເຄັມບາດນີ້ພີ່ນ້ອງ. ແນ່ນອນໂລດບາດນີ້ນະ ແຊບ ເພາະວ່າປາແດກເດ້. ໄປ ເອົາ ລະວັງເຕະອັນ ເນາະ ກ່ອນອື່ນພີ່ນ້ອງເນາະ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນເຊົ້າໆ ມື້ນີ້ພີ່ນ້ອງເອີຍເນາະ ສວຍໆ ແລ້ວແຫຼະ ກຳລັງຊິອວຍຕ່າວຄືນ ບັດທີນີ້ພີ່ນ້ອງເອີຍເນາະ ເບິດເວລາເວລາກ່ອນ ພໍດີຊິເມືອເບິ່ງທາງຕູ້ພໍ່ເພິ່ນກ່ອນ ແລະ ທີນີ້ພີ່ນ້ອງເອີຍເນາະ ທາງບ່າວບຸນສາລະວັນເພິ່ນຊິມາແຈ້ງຂ່າວເພີ່ມເຕີມ ທາງຄອບຄົວຂອງນ້ອງບຸດພີ່ນ້ອງເອີຍເນາະ ມີຍອດສົມທົບເພີ່ມເຕີມເຂົ້າມາອີກວ່າຊັ້ນ. ເອົາ ຈັ່ງໃດກະຂໍສະແດງຄວາມດີໃຈ ແລະກະຂໍຂອບພະຄຸນທາງແມ່ພໍ່ໃຈດີເນາະ ຜູ້ທີ່ເພິ່ນມອງເຫັນ ແລະກະຢາກຊົດຢາກຊ່ວຍນ້ອງເພິ່ນ ໃຫ້ມີບ້ານເຮືອນຊານອັນແໜ້ນໜາກວ່າຫັ້ນວ່າຊັ້ນຊະພີ່ນ້ອງເອີຍເນາະ. ກະສະຫຼຸບເນາະພີ່ນ້ອງເນາະ ມາຮອບໜ້າພຸ້ນແຫຼະ ທາງພວກເຮົາຊິໄດ້ສັ່ງໄມ້ສັ່ງຕອກມາ ເພາະວ່າງົບຕອນນີ້ກະຖືວ່າຂະຫຍັບຂະເຫຍື້ອນຂຶ້ນມາພໍສົມຄວນເນາະ. ສະຫຼຸບແລ້ວຕອນນີ້ມີຢູ່ 21 ລ້ານພີ່ນ້ອງເອີຍ ທາງບ່າວບຸນບ້ານປ່າ 8 ລ້ານ ບ່າວລຸງເຮີມ 2 ລ້ານ ບ່າວບຸນ 6 ລ້ານ ແລ້ວກະບ່າວຈັນ 5 ລ້ານເນາະພີ່ນ້ອງເນາະ. ກະລວມໆ ແລ້ວກະຄືຊິໄດ້ຢູ່ຄ່າໄມ້ຄ່າຕອກພີ່ນ້ອງເອີຍ ຍັງແຕ່ຄ່າສົ່ງຄ່າສ້າງນີ້ແຫຼະບາດທີນີ້ເນາະ. ຈັ່ງໃດກະຂໍຂອບພະຄຸນທຸກໆທ່ານເດີພີ່ນ້ອງເດີເນາະ ທີ່ຮ່ວມທຳບຸນກັບທີມງານຂອງພວກເຮົາ ບໍ່ວ່າຊິເປັນພາກສ່ວນຊາກຊ່ອງທາງໃດກະຕາມພີ່ນ້ອງເອີຍເນາະ. ຍິນດີ ແລະ ດີໃຈເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ມື້ນີ້ກະເຂົ້າມາເບິ່ງທາງຄອບຄົວຂອງນ້ອງເພິ່ນກ່ອນ ພີ່ນ້ອງເພິ່ນເຮັດອີ່ສັງຢູ່ມື້ນີ້ ທັງນ້ອງຈັນນ້ອງຫົວເນາະ. ຊິໄດ້ບອກເພິ່ນກ່ອນ ລໍທາງບ່າວບຸນເພິ່ນໄປອັນແຈ້ງຂ່າວນ້ອງບຸດເພີ່ມເຕີມ ແລ້ວກະຊິພາກັນກັບກ່ອນມື້ນີ້ພີ່ນ້ອງເອີຍ. ເມືອແຕ່ວຽງແຕ່ເວັນເນາະ ຫາຢູ່ຫາກິນໃຫ້ມັນ ຫາຊື້ຂອງຢູ່ຂອງກິນເມືອຝາກທາງບ້ານກ່ອນພີ່ນ້ອງເອີຍ. ໂທ້ ມືດຄຶ້ມມື້ນີ້ ອາກາດເຢັນໆ ພີ່ນ້ອງເອີຍເນາະ. ດີ ອາກາດດີໆ ເດ້ພີ່ນ້ອງເອີຍ ຢູ່ທາງພີ້ເນາະ. ບັນຍາກາດຕອນເຊົ້າໆ ສຽງກຸລຸກກຸກກ້ວາຢູ່ທາງນັ້ນພີ່ນ້ອງ. ທາງນ້ອງອັນຫົວເພິ່ນກຳລັງເຮັດໄປສັງຢູ່ເນາະພີ່ນ້ອງເນາະ. ໄປເບິ່ງທາງນ້ອງໆ ເພິ່ນນຳກັນພີ່ນ້ອງເອີຍເນາະ. ໄປ ເພິ່ນກຳລັງກວາດ ກຳລັງຕ້ອມກ້ອນຫີນ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ. ຮະ ໄປໃສ ໄປໃສ? ຮະ? ໄປສອນ ໄປສອນ ສອນຫຍັງ? ສອນຫຍັງ? ຮະ? ຊິບໍ່? ໄປສອນປາເນາະ ສອນປາເນາະ. ອໍ ນີ້ບໍ່ ນີ້ບໍ່? ອໍ ຢູ່ພຸ້ນ. ພີ່ນ້ອງເອີຍ ບ້ານຂ້ອຍກໍມີສອງຄົນທີ່ເປັນແບບຊີ້ແຫຼະ. ບ້ານນ້ອງກໍສອງຄົນ ສອງຄົນຄືກັນ. ຜູ້ຊາຍ ສາມ ບ້ານຂ້ອຍສີ່ ຜູ້ສີ່ເນາະ. ຜູ້ຍິງສອງ ຜູ້ຊາຍສອງ ຢູ່ບ້ານຂ້ອຍເນາະ. ຢູ່ພີ້ກໍມີຄືກັນ. ລາວມີຜົວແລ້ວບໍ່? ມີຜົວແລ້ວ. ຕອນນັ້ນມີ ແຕ່ວ່າປະກັນ. ຍັງບໍ່ມີລູກບໍ່? ມີ ມີບໍ່? ມີ. ຢູ່ເຮືອນ. ລາວຄິດວ່າເຈົ້າຖາມ ບໍ່ ບໍ່ ອັນ ອໍ ບໍ່ມີ. ບໍ່ໄດ້ລະ ຢາກໄດ້ລະ. ອໍ ບໍ່ມີ ບໍ່ມີລູກ. ຢູ່ຄົນດຽວເຈົ້າ. ນະ ເອົາຢານາຍາຍເຈົ້າ ໄດ້ ໄດ້ ດາວເອັດໂຈ. ໂອ້ ເປົ້າບໍ່ໄດ້ຖ່າຍຄລິບ ນຶກ ນຶກຕາ. ໂອ້ ທາງນີ້ກໍວ່າ ພີ່ນ້ອງກຳລັງ ເພິ່ນກຳລັງຊິພາກັນໄປໃສອັນນີ້ນ້ອງ? ກົນມັນ ກົນມັນ. ເຈົ້າກໍໄປຢູ່ບໍ່? ສົ່ງແຮງເພິ່ນຄືກັນບໍ່? ແມ່ນ ກໍເອົາແຮງ ໄປເອົາແຮງເພິ່ນ. ແລ້ວມາ ພາກັນມາຫຍັງຊັ້ນ? ມາເຮັດກິນຕຳບັກຫຸ່ງ. ເອົ້າ ມາຕັກນ້ຳ. ຄືມາເຮັດກິນຢູ່ເຮືອນເຈົ້າ? ຢາກເຮັດຢູ່ເຮືອນນ້ອງເດ້ ເພາະວ່າກົນມັນນ້າບ່າວນ້ອງເອງ. ເຮັດອັນກົນມັນ ອັນພໍ່ຊ່າງນີ້. ນີ້ ອໍ ເຮືອນຫຼັງນີ້. ແມ່ນ. ມັນພໍ່ເຖົ້າ. ກໍເລີຍຖ້າໃຫ້ເຂົານ້ອງຈັນເພິ່ນຕຳບັກຫຸ່ງແລ້ວ ເຈົ້າສ່ວນນີ້ຖ້າເນາະ. ໂດຍ. ຫາເອົາໄມ້ເດີມາປ້ອງໄວ້ ເອົາໄມ້ອັນວ່າໄມ້ແປ້ນຫັ້ນມາຕອກ ໃສ່ມັນກໍເຈື່ອນລົງຄືເກົ່າ. ອັນນີ້ ເອົາມາຈັດນະຫົວ. ໂອ້ ຍັງຫຼາຍຢູ່ເນາະ ທີ່ດິນລາວ ພີ່ນ້ອງເອີຍ 2 ຄິວ ແທບຈະບໍ່ໄດ້ອັນເຮັດເລີຍ. ຕັ້ງແຕ່ອັນເອົາມານີ້ກໍເຮັດແຕ່ຫ້ອງນ້ຳໜ້ອຍດຽວເນາະ. ໂອ້ ກອດຕ້ວມໄວ້ກ່ອນ ຫາເງິນຊື້ປູນມາແລ້ວຈັ່ງເທເນາະ ຈັ່ງເທອັນພື້ນເຮືອນ ພີ່ນ້ອງເອີຍ. ເປີດນ້ຳໃຫ້ເພິ່ນແດ່. ເອົານ້ຳໄປອັນນັ້ນ ເຮັດອັນຄົນມັນ. ອັນນີ້ບໍ່ ມັນອັນນີ້ບໍ່? ບໍ່ ຢູ່ພຸ້ນ ທາງເຂົ້າບ່ອນໂຮງຮຽນ ໃກ້ໂຮງຮຽນ. ອໍ ເປັນຊ່ວງ ໃກ້ກັບສວນມັນຂອງນ້ອງຫັ້ນແຫຼະ ໃກ້ກັນ. ໄປເບິດເລີຍ ຄືແມ່ກໍໄປ. ແມ່ນ. ໄປສົ່ງແຮງກໍສົ່ງເບິດຄູ່ຄູ່ຄົນແທ້ເນາະ ພີ່ນ້ອງເນາະ. ເອົາແຮງເພິ່ນ ໃຫ້ເພິ່ນມາກົນມັນ. ມາໃຫ້ເພິ່ນມາກົນມັນຊ່ອຍ. ແມ່ນ ເພາະວ່າເຮືອນເຮົາບໍ່ມີຜູ້ຊາຍ. ກໍຕ້ອງອາໄສໄປຫຼາຍຄົນເອົາ. ຊັ້ນລະວ່າ ພີ່ນ້ອງເນາະ. ເອົາໄປເລີຍ ມາເລີຍ. ເຮົາບໍ່ຢູ່ ບໍ່ມີແຮງ. ນີ້ຄືກັນແຫຼະ ຜູ້ຍິງກະເນາະ ຜູ້ຍິງກະແຮງຄືກັນ ພີ່ນ້ອງ. ແຕ່ບໍ່ແພ້ຜູ້ຊາຍ. ເອົາ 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 ທີ່ທາງນ້ອງໆເພິ່ນກຳລັງອັນຊິພາກັນຕຳບັກຫຸ່ງ. ມອດ ມອດ ມອດນ້ຳແດ່ ມອດ. ພີ່ ເປັນຊ່ວງພັກທ່ຽງເນາະ ມາເຮັດກິນເນາະ. ໂດຍ. ມາເຮັດກິນ ກຳລັງອັນເມນູອີ່ຫຍັງອັນນີ້ບໍ່? ຕຳບັກຫຸ່ງ. ໃຜເປັນຜູ້ຕຳ? ຈັກ. ຄືຊົງຊິອັນນັ້ນຢູ່ດອກຊັ້ນ ພີ່ນ້ອງເອີຍເນາະ. ເນາະ ກະກ່ອນຊິກັບບ້ານ ພີ່ນ້ອງເອີຍເນາະ ທາງພວກເຮົາມາແຈ້ງຂ່າວດີນ້ອງບຸດສະບາຕາຄົມອີກກ່ອນ ກ່ອນຊິເດີນທາງ ພາກັນກັບເດີພີ່ນ້ອງເນາະ ມື້ນີ້ເບິດເວລາ ເວລາ ຊິພາກັນກັບບ້ານກ່ອນ. ໂອ້ຍ ບໍ່ເປັນຫຍັງເນາະ ໂອ້ຍ ເຮັດວຽກເຮັດງານຊຸມເຈົ້າໂລດ. ບໍ່ເປັນຫຍັງດອກ. ຕ້ອມໄວ້ແລ້ວ ຢ່າລືມເອົາໄມ້ມັນມາ ອັນນັ້ນເດີ ບໍ່ໄດ້ເດີ. ເອົາໄມ້ແປ້ນເຈົ້າ ເອົາມາຕັ້ງ ແລ້ວກໍຕອກຫຼັກ ບໍ່ໃຫ້ມັນໄຫຼໄປທາງອື່ນນະ. ອັນນີ້ກໍໄຫຼຄືເກົ່າແລ້ວເນາະ. ໄດ້ຍິນແຕ່ສຽງຄົກສຽງສາກຢູ່ເທິງພຸ້ນ. ຍັງບໍ່ແລ້ວບໍ່ ຕຳບັກຫຸ່ງເພິ່ນ? ດຽວຊິເອົາໄປຕຳຢູ່ພຸ້ນບໍ່ນ້ອງ ຄືຕຳຢູ່ນີ້? ຕຳຢູ່ນີ້ ແລ້ວກໍ ໃສ່ຍໍໄປພຸ້ນ. ໂດຍ. ເອົາ ພີ່ນ້ອງເອີຍເນາະ ລອງເບິ່ງ. ໄປໃສ ໄດ້ຍິນແຕ່ສຽງຄົກລຸກຕຸກຕັບເມື່ອກີ້ນີ້ ພີ່ນ້ອງເອີຍເນາະ. ຂຶ້ນມາເບິ່ງກ່ອນທາງພີ້. ໃສ່ສີມືນ້ອງມະນີຈັນ ນ້ອງຈັນທິດາເນາະ. ສະບາຍດີເນາະ. ພີ່ນ້ອງເອີຍ ອັນນີ້ຕຳເບິດເລີຍບໍ່ນີ້? ໂອ້ຍ ຕຳເບິດເລີຍນີ້ ຄືຄົກຄືນ້ອຍແທ້. ເຈົ້າຊິເຮັດແບບໃດ? ຮະ? ອ້າວ ມັນໄດ້ເພື່ອນນ້ຳຕານເນາະ ບໍ່ໄດ້ເອີ້ນໄອ້ ອັນໃດໄດ້ສະເພາະນ້ຳຕານ ອະໂຊ. ບໍ່ມີນ້ຳຕານເນາະ ຕາແອມ. ບໍ່ແຊບ. ຕາແອມເນາະ ບໍ່ມີນ້ຳຕານ. ໃສ່ກະຢ່າ ນ້ຳຕານບໍ່ມີກະ. ເອົາ ຕຳໆ ຢາກຊິເບິ່ງນີ້ ເປັນຕາແຊບຢູ່ບໍ່? ຄົກນ້ອຍໆ ມັນ ອັນນີ້ຄືຫຼາຍແທ້ ຊິເບິດຢູ່ບໍ່? ເຈົ້າຊິເອົາແບບວ່າມາຄຸກໆໃສ່ກັບອັນນີ້ເລີຍບໍ່? ໂດຍ. ແບບນັ້ນ ເອົາ ບໍ່ຊົງຊິແຊບປານໃດດອກເນາະ. ເຮັດກິນໄປຍໍອັນໝູ່ຢູ່ສວນເນາະ ມາເຮັດກິນຢູ່ນີ້. ມັນກະຊົງຊິມີເຫື່ອມີແຮງແດ່ບາດນີ້ ມັນກົນມັນຮອດບໍ່ໄດ້ຊ້ຳໄປຈັກໝູ່ ເພາະວ່າກິນຕຳບັກຫຸ່ງ ມັນຊິທ່ຽວແລ່ນເຂົ້າແຕ່ປ່າບໍ່ຈັກດອກເນາະ. ອັນນີ້ເດ້ຊັ້ນ ຜູ້ໃດນີ້? ຊື່ນີ້ໃດນີ້? ຊື່ຮອນ. ຮະ? ຊື່ຮອນ. ຊື່ຮອນ. ໂດຍ. ຮອນ ເຮົາຮອນ ເຮົາຫຍັງນີ້ບໍ່? ແມ່ນ. ຮອນກະເຕົານີ້. ໂອ້ຍ ຄົນນີ້ຍັງຊື່ຮອນ. ຊື່ຮອນ ນ້ອງຮອນ. ສາວຮອນ ສາວຮອນມາຮອນໝາກຫຸ່ງມື້ນີ້ພີ່ນ້ອງເອີຍນະ. ແຊບໆເດີນ້ອງຈັນ ເພິ່ນບໍ່ກົນມັນຊ່ອຍເຈົ້າໄດ໋ ເພິ່ນປົບເມືອປະໄດ໋. ຂ້ອຍວ່າຢ້ານມັນບໍ່ພໍ ຂ້ອຍວ່າມັນ ອັນນີ້ມັນຫຼາຍໂພດ. ແມ່ນ ເນາະ ຕ້ອງຕຳອີກເທື່ອໜຶ່ງ ຊັ້ນນະ ບໍ່ ມັນຊິຈາງ. ບໍ່ແຊບກໍບໍ່ເຫຼືອຄົນຫຼາຍ. ເອົາ ລອງເບິ່ງ ລອງເບິ່ງ ເອົາ ເອົາ ເອົາ. ໂອ້ຍ ຄົນຫຼາຍ ເຮັດເຮັດນະ ແລ້ວໄປທາງໃດບໍ່? ໄປເອົາເຂົ້າປ່າ. ຕູ້ແມ່ເພິ່ນຢູ່ໃສຊະ? ຢູ່ສວນ ຢູ່ອັນໝ່ອງກົນມັນພຸ້ນ. ໂດຍ. ໃສ ລົງມື ເອົາອັນຖົງອັນໃສ່ມືບໍ່? ໂດຍ. ເອົາ ລອງເບິ່ງ. ເອົາ ລອງເບິ່ງ. ມື້ນີ້ນ້ອງຈັນເພິ່ນຊິໂຊສີມືພີ່ນ້ອງເອີຍເນາະ ຕຳໝາກຫຸ່ງ. ຊິແຊບຢູ່. ໂທ້ ຂ້ອຍເບິ່ງຢ້ານມັນຢາກ ຢ້ານເຄື່ອງບໍ່ພໍເນາະ ມັນເຄື່ອງໜ້ອຍ. ໝາກຫຸ່ງຫຼາຍກວ່າ ໄດ້ຢູ່ດອກ. ຄືມັນຫຼາຍຄົນກິນຫຍັງກໍແຊບເນາະ. ໂດຍ. ເອົາລອງຄຸກໆໆ ບາດນີ້. ໂອ້ຍ ຂ້ອຍເບິ່ງນີ້ ບໍ່ພໍແລ້ວ ເຈົ້າຕ້ອງຕຳນັ້ນອີກໂລດ. ນີ້ພີ່ນ້ອງເອີຍ ປາແດກມາເພີ່ມອີກ. ເບິ່ງແດ່ ໝາກຫຸ່ງບັກຫຼາຍໆ. ໂອ້ຍ ຂ້ອຍບໍ່ກ້າກິນນຳເດີແບບນີ້. ໂອ້ ຂ້ອຍກໍບໍ່ກ້າກິນແບບນີ້. ຕຳໝາກໃສ່ໝາກກອກເນາະ ແຊບຢູ່ເດ້ພີ່ນ້ອງເອີຍ. ຊົງແຊບແບບນ້ອງເພິ່ນຢູ່ ແຕ່ວ່າມັນ ນີ້ ໂອ້ ຊົງຊິແຊບຢູ່ດອກ. ເອົາ ເອົາ ນີ້ ໂອ້ຍ ຫອມກຸ້ມໆ ບາດນີ້ພີ່ນ້ອງເອີຍ. ຫອມບໍ່? ຫອມ ຫອມອັນນ່າ ໝາກກອກ. ວູ້ ນ້ຳຝົນ ຕຳໝາກຫຸ່ງ. ກິນນຳບໍ່ນ້ຳຝົນ? ເອີ ຄືຊິພໍຢູ່ເນາະ ມັນຄືຊິເຂົ້າເນື້ອຢູ່ດອກ. ນ້ຳລາຍແຕກ. ໂອເຄ ບາດນີ້ ແລ້ວກໍຊິຍໍໄປເບິດອັນກະຊາມນີ້ບໍ່? ເອົາໄປຕັກສູ່ກັນກິນຢູ່ພຸ້ນບາດນີ້ເນາະ. ສວນໃຜ ສວນໃຜ? ສວນສະເຕກ. ສວນລະບ່າວເນາະ ຊ່ອຍກັນ. ຍາມນີ້ກໍຊິມີແຕ່ງານເອົາແຮງພີ່ນ້ອງເອີຍ. ຄ້າຍໆ ບ້ານເຮົາກໍດຳນາເນາະ. ໂດຍ. ຈາງ ຈາງ ເອົາເກືອໃສ່ ເອົາອັນນ້ຳປາໃສ່ ປາແດກ ເອົາປາແດກອັນນີ້ໃສ່ ມີບໍ່? ເອີ ເອົາປາແດກອັນນັ້ນແຫຼະ ໃສ່ຫຼາຍໆ ເພາະວ່າມັນປາແດກຊົງເຄື່ອງ. ເທແລ້ວກໍຄົນອີກ. ແຊບບາດນີ້ ເຮັດພີ່ນ້ອງເອີຍ ໂອ້ ໃສ່ຫຼາຍແຊບຫຼາຍ ເຮັດພໍແລ້ວເນາະ. ໃສ່ຫຼາຍແຊບໜ້ອຍ. ຂົນຄູ່ເຫຍື່ອຍໆ ໂອ້ ເຄັມບາດນີ້ພີ່ນ້ອງ. ເອີ ເອີ ແນ່ນອນໂລດບາດນີ້ນະ ແຊບ ເພາະວ່າປາແດກເດ້. ເອີຍ ຄັກ ຂ້ອຍບໍ່ກ້າຊິມເດີ ເອົາ ຊິມໂລດເດີ. ເອົາ ເອົາ ພີ່ນ້ອງເອີຍເນາະ ມີແຕ່ພວກນ້ອງເພິ່ນໄປກົ້ນມັນ ກະພວກອ້າຍຊິເມືອປະເດີນ້ອງເດີ ບາດນີ້. ໂດຍ. ເອີ ຊິພາກັນເດີນທາງກັບກ່ອນ. ທາງບ່າວບຸນເພິ່ນໄປແຈ້ງຂ່າວນ້ອງບຸດສະບາອີກກ່ອນ ມື້ນີ້ພີ່ນ້ອງເອີຍ ເພິ່ນມີຍອດສົມທົບມາປະມານ 1000 ກວ່າບາດເນາະ. ກໍຄືຊິປະມານ 20 ປາຍລ້ານແລ້ວພີ່ນ້ອງເອີຍເນາະ. ກໍຄືຊິໃກ້ເຂົ້າມາແລ້ວໄດ໋ບາດນີ້ພີ່ນ້ອງເອີຍເນາະ. ຄືຊິໄດ້ພວກໄມ້ພວກຕອກຢູ່. ເອົາ ຂຶ້ນມາລອບໜ້າລອບໃນກະຊິໄດ້ສັ່ງໄມ້ສັ່ງອີ່ຫຍັງມາໃຫ້ນ້ອງບຸດສະບາ. ພໍ ໂຖ້ຍ ແຊບແລ້ວ. ຈັກຈານ ບໍ່ຄ່ອຍໄດ້ແຊບປານໃດ. ບໍ່ຢາກ ບໍ່ແຊບປານໃດ. ໄດ້ແລ້ວຫັ້ນກໍໄດ້. ຕຳບັກຫຸ່ງເນາະ. ໂທ້ ພີ່ນ້ອງເອີຍ ອ້າຍຊິກິນບໍ່? ບໍ່ ບໍ່ ບໍ່ເນາະ. ອໍ ໃຫ້ເອົາໄປຍໍເພິ່ນໂລດ. ອ້າຍຊິຖ້າບ່າວບຸນແລ້ວກໍຊິພາກັນກັບແລ້ວພີ່ນ້ອງເອີຍ. ໄປ ເອົາ ລະວັງເຕະອັນລົ້ມຄ່ອມຊະພີ່ນ້ອງເອີຍ. ບໍ່ທັນ ບໍ່ໄດ້ກິນຊ້ຳແລ້ວເນາະ. ເນາະ ກະໂອເຄລະພີ່ນ້ອງເອີຍ. ຄລິບນີ້ກະທາງບ່າວຈັນມາຖ່າຍທຳເຮືອນຂອງນ້ອງ ຈັນ ນ້ອງຫົວ ພີ່ນ້ອງເອີຍ ເພິ່ນບໍ່ຢູ່ເຮືອນມື້ນີ້ເດີເນາະ ເພິ່ນຊິໄປສົ່ງແຮງ ພີ່ນ້ອງເອີຍເນາະ ພຸ້ນແຫຼະ ອອກໄປທາງເມືອພຸ້ນແຫຼະ ພີ່ນ້ອງເອີຍ ເພິ່ນຊິພາກັນກົນມັນວ່າຊັ້ນຊະເນາະ ນ້ອງໆເພິ່ນກໍກຳລັງແລ້ວໂຮງຮ່ຳໂຮງຮຽນ ທາງນີ້ກໍໄດ້ເນາະ ຈັ່ງໃດກໍຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ ມື້ນີ້ຂໍຕົວລາກ່ອນກັບບ້ານແລ້ວເດີ ພີ່ນ້ອງເອີຍ ຄລິບນີ້ເນາະ ກະມານອນສອງຄືນ ພີ່ນ້ອງເອີຍ ສອງຄືນສາມມື້ເນາະ ກະມາເບິ່ງອາການຂອງຕູ້ພໍ່ອີກຄືເກົ່າເນາະ ຊິເຮັດຈັ່ງໃດ ເອົາອອກປິ່ນອອກປົວຈັ່ງໃດກໍຕິດຕາມເບິ່ງຊົມເນາະ ເອົາ ໄປກ່ອນຊະນ້ອງ ມື້ນີ້ເມືອປ້າເດີ ບາຍບາຍ ບາຍບາຍ ໄປສູ້ໆເດີເນາະ ເມືອແລ້ວ ເດີນທາງປອດໄພເດີ ໂດຍ ໂດຍ ໄປພີ່ນ້ອງເອີຍເນາະ ເນາະ ພີ່ນ້ອງເນາະ ກະໂອເຄ ສຳລັບຄລິບນີ້ທາງບ່າວຈັນກະຢາກຂອບມົກຂອບໃຈ ຂອບພະຄຸນທາງພໍ່ພູ ພີ່ນ້ອງເອີຍເນາະ ກັບແມ່ເຮືອງເດີເນາະ ທີ່ເພິ່ນຮ່ວມສົມທົບງົບໃນການສ້າງບ້ານເຮືອນນ້ອງບຸດເຂົ້າມາເນາະ ຈັ່ງໃດກະຂໍໂທດຂໍອະໄພ ລອບນີ້ຍັງບໍ່ທັນໄດ້ດຳເນີນການຫຍັງໃຫ້ເນາະ ພີ່ນ້ອງເນາະ ມີແຕ່ຂຶ້ນມາລອບໜ້າຊິໄດ້ຈົດລາຍລະອຽດເລື່ອງໄມ້ເນາະ ຊິໃຫ້ເພິ່ນສັ່ງເປັນສະເຕັບໄມ້ມາກ່ອນ ແລ້ວກະຊິທ້ອນໂຮມເລື່ອງຄ່າຊົງຄ່າສ້າງໃຫ້ເນາະ ພີ່ນ້ອງເນາະ ຈັ່ງໃດກະຝາກຕິດຕາມເຄສຂອງນ້ອງບຸດສະບາເຮົານຳກັນ ພີ່ນ້ອງເອີຍເນາະ ຄລິບນີ້ທາງບ່າວຈັນຂໍໂຕລາກ່ອນ ເດີນທາງກ່ອນ ພີ່ນ້ອງເນາະ ພົບພໍ້ກັນຢູ່ຖະໜົນຫົນທາງ ຊິພົບຊິພໍ້ຫຍັງການເດີນທາງກັບບ້ານມື້ນີ້ເນາະ ຕິດຕາມເບິ່ງ ໄປພີ່ນ້ອງ ມື້ນີ້ໄປແລ້ວ ສະບາຍດີເນາະ ໄປ.